ກະຊວງກະສິກຳ ແລະ ປ່າໄມ້, ພາກສ່ວນຮ່ວມພັດທະນາປຶກສາຫາລືກ່ຽວກັບການພັດທະນາ ແລະ ຄຸ້ມຄອງລະບົບຊົນລະປະທານ. ວັນທີ 5 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ, ກົມຊົນລະປະທານຂອງກະຊວງກະສິກຳ ແລະ ປ່າໄມ້ ເຊິ່ງສະໜັບສະໜູນໂດຍທະນາຄານພັດທະນາອາຊີ, ສະຖາບັນຄຸ້ມຄອງນ້ຳສາກົນ ໄດ້ຈັດກອງປະຊຸມປຶກສາຫາລືກັບພາກສ່ວນຮ່ວມພັດທະນາໃນຂະແໜງການຍ່ອຍຊົນລະປະທານຄັ້ງທີ 1 ປະຈຳປີ 2025 ໂດຍການເປັນປະທານຂອງທ່ານ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້, ມີທ່ານນາງ ແຊນນີ ແຄມເບລ ຫົວໜ້າຫ້ອງການ ADB ປະຈຳລາວ. ກອງປະຊຸມໄດ້ສຸມການປຶກສາຫາລືໃສ່ການພັດທະນາຊົນລະປະທານ ໂດຍເນັ້ນກ່ຽວກັບໂອກາດ ແລະ ທ່າແຮງໃນການໝູນໃຊ້ລະບົບຂໍ້ມູນຂ່າວສານທາງດ້ານພູມສາດ ເພື່ອເພີ່ມທະວີໃນການຄຸ້ມຄອງ ແລະ ການພັດທະນາລະບົບຊົນລະປະທານ. ທ່ານ ຄຳພະຈັນ ວົງຊະນະ ໄດ້ໃຫ້ຮູ້ວ່າ ມີຄວາມຈຳເປັນໃນການສືບຕໍ່ພັດທະນາ ແລະ ປັບປຸງການຄຸ້ມຄອງລະບົບຊົນລະປະທານ ເພື່ອສະໜອງ ແລະ ນຳໃຊ້ນ້ຳຊົນລະປະທານໃຫ້ມີປະສິດທິພາບ ແລະ ພ້ອມທັງການຂະຫຍາຍເນື້ອທີ່ຊົນລະປະທານ. ເຖິງແມ່ນວ່າໄດ້ມີການປັບປຸງຊົນລະປະທານແລ້ວກໍຕາມ, ແຕ່ຄວາມຄືບໜ້າໃນການຂະຫຍາຍເນື້ອທີ່ຊົນລະປະທານ ແລະ ການເຂົ້າເຖິງຂໍ້ມູນທີ່ກ່ຽວຂ້ອງ ແມ່ນຍັງເປັນບັນຫາ. ການນຳໃຊ້ເຕັກໂນໂລຊີ GIS ໃນການພັດທະນາ ແລະ ການຄຸ້ມຄອງຊົນລະປະທານ, ໂດຍສະເພາະການຄຸ້ມຄອງຖານຂໍ້ມູນ ແມ່ນມີຄວາມສຳຄັນ ແລະ ຈຳເປັນ. ອີງຕາມບົດລາຍງານຂອງກົມຊົນລະປະທານໃຫ້ຮູ້ວ່າ ໃນປີ 2024 ເນື້ອທີ່ຊົນລະປະທານມີທັງໝົດ 500,000 ກວ່າເຮັກຕາ, ເຊິ່ງໃນນັ້ນລວມມີເນື້ອທີ່ຊົນລະປະທານໃນລະດູຝົນ 313,000 ກວ່າເຮັກຕາ ແລະ ລະດູແລ້ງ 182,000 ກວ່າເຮັກຕາ, ເຊິ່ງບັນລຸໄດ້ເກີນແຜນທີ່ໄດ້ວາງໄວ້ຈົນຮອດປີ 2025 ໃນເນື້ອທີ່ 495,000 ເຮັກຕາ. ກອງປະຊຸມປຶກສາຫາລືຄັ້ງນີ້ແມ່ນເວທີຮວບຮວມຂໍ້ມູນອັນສຳຄັນຈາກບັນດາຜູ້ເຮັດວຽກຕົວຈິງ, ຜູ້ປະສານ, ຜູ້ສ້າງນະໂຍບາຍ ແລະ ຄູ່ຮ່ວມພັດທະນາກ່ຽວກັບການນຳໃຊ້ເຕັກໂນໂລຊີ GIS ຂັ້ນສູງມາໃຊ້ ແລະ ໃຊ້ຢ່າງມີປະສິດທິຜົນ ເພື່ອປັບປຸງການພັດທະນາ ແລະ ຄຸ້ມຄອງຊົນລະປະທານ, ເພື່ອປັບປຸງການຄຸ້ມຄອງນ້ຳ, ຊຸກຍູ້ການຜະລິດກະສິກຳ ແລະ ເພີ່ມທະວີຄວາມທົນທານຕໍ່ສະພາບດິນຟ້າອາກາດ. GIS ຈະເປັນເຄື່ອງມືອັນສຳຄັນໃຫ້ແກ່ພວກເຮົາໃນການວາງແຜນ, ການຄຸ້ມຄອງ, ການຕິດຕາມ ແລະ ບຳລຸງຮັກສາລະບົບຊົນລະປະທານໄດ້ດີຂຶ້ນ. ການໝູນໃຊ້ GIS ໃຫ້ໄດ້ໂອກາດສະເພາະເພື່ອເສີມສ້າງຄວາມເຂັ້ມແຂງໃຫ້ກັບຂະແໜງຊົນລະປະທານ, ເພື່ອເພີ່ມທະວີຄວາມເຂັ້ມແຂງໃຫ້ຜູ້ຕັດສິນໃຈດ້ວຍຂໍ້ມູນ, ເພີ່ມປະສິດທິພາບການດຳເນີນງານ ແລະ ການບຳລຸງຮັກສາ, ພ້ອມທັງເປັນການປັບປຸງຄຸນນະພາບຊີວິດການເປັນຢູ່ຂອງຊາວກະສິກອນ.